ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພໍ້ກັນໃນຕອນເຊົ້າວັນທີ 28 ເດືອນມິຖຸນາເນາະທຸກຄົນເອີຍ. ຕອນເຊົ້າມື້ນີ້ກໍເປັນສີຄຶ້ມໆຢູ່ພີ່ນ້ອງ ແຕ່ວ່າຝົນກໍຍັງບໍ່ຕົກເນາະ ມື້ນີ້ກໍໄດ້. ມື້ນີ້ທາງສາວບຸນກໍໄດ້ມານັ່ງຢູ່ເຮືອນພີ່ນ້ອງ ກຳລັງກະກຽມຊິອອກໄປຂ້າງນອກ. ຝົນກໍຕົກພີ່ນ້ອງເອີຍ ໃບມ່ວງກໍຫຼົ່ນພຸ້ນນະ ກວາດເຂົ້າໄວ້ເຫງົ້າມັນໃຫ້ມັນເນົ່າຢູ່ຫັ້ນເນາະທຸກຄົນ. ລະດູຝົນກໍຊິຫົກແດ່ຈັກໜ່ອຍ ມັນກວາດມັນຈູດຍາກພີ່ນ້ອງເອີຍ ໃບມ່ວງຫຼົ່ນ. ມື້ນີ້ເນາະ ທາງສາວບຸນກະໄດ້ມີໂອກາດມານັ່ງອັດຄລິບທຸກຄົນ. ມື້ນີ້ສາວບຸນວ່າຊິກະກຽມອອກໄປຂ້າງນອກເນາະ ມື້ນີ້ລູກຊາຍບໍ່ໄດ້ໄປນາພີ່ນ້ອງ ລູກຊາຍບໍ່ໄດ້ໄປນາ. ດຳບໍ່ດຳ ດຳເຄິ່ງຕະກ້າໜ້ອຍໜຶ່ງ ເພາະວ່ານ້ຳນາ ອັນນ້ຳຫ້ວຍກໍເບິດແລ້ວພີ່ນ້ອງ ຝົນກໍບໍ່ຕົກ. ທາງໃດຝົນແດ່ ຕົກຄືກັນບໍ່ພີ່ນ້ອງ ຫຼືວ່າແຫ້ງແລ້ງຄືກັນບໍ່? ປີນີ້ເຮັດນາເປັນຈັ່ງໃດແດ່? ທາງພີ່ນ້ອງທາງຝັ່ງໄທເຮົາເປັນຈັ່ງໃດເນາະ? ໄຮ່ນາຕາກ້າດຳແລ້ວເບິດລະບໍ່ FC ທາງນັ້ນເນາະ? ເອົາ ພີ່ນ້ອງເອີຍ ທາງສາວບຸນກະດົນເຕີບເນາະ ທີ່ບໍ່ໄດ້ໄປຂ້າງນອກ ໄປແຕ່ວ່າວຽກງານຂອງສາວບຸນກະເບິດດົນເຕີບ ຕັ້ງແຕ່ເລີ່ມເຮັດເຮືອນນ້ອງລົດຈະນາຂຶ້ນສຳເລັດເສັດສິ້ນ ໄປເຮືອນທາງນ້ອງ ເຮືອນນ້ອງເຕັ້ນກະສຳເລັດເສັດສິ້ນ ກັບມາ ຕັ້ງແຕ່ມາມ້າງເຮືອນເຈົ້າຂອງ ຕັ້ງແຕ່ຊ່ວງສົງການພີ່ນ້ອງ ຈົນຮອດປັດຈຸບັນນີ້ ທາງສາວບຸນກະເລີຍຍັງບໍ່ໄດ້ມີວຽກມີງານພີ່ນ້ອງເອີຍ. ມາມື້ນີ້ເນາະ ທາງສາວບຸນກໍເລີຍວ່າກະກຽມພີ່ນ້ອງເອີຍ ມື້ນີ້ສາວບຸນກະກຽມຊິອອກໄປຫາພໍ່ລູກອ່ອນທີ່ເມຍລາວເສຍມື້ນີ້. ສາວບຸນເມື່ອວານນີ້ວ່າຊິອອກໄປຕັ້ງແຕ່ເມື່ອວານນີ້ແຫຼະ ກໍພໍດີໄປປະຢາງລົດ ໄປຈອດຢາງລົດສວຍ ກໍເລີຍບໍ່ໄດ້ໄປພີ່ນ້ອງເອີຍ ເມື່ອວານນີ້. ອັນແລກໆເນາະ ສາວບຸນກໍ ອັນນີ້ຂໍອະນຸຍາດເນາະ ແລກໆເລີຍນັ່ງອັນປະຢາງ ຫຼືວ່ານັ່ງລໍຖ້າລົດນັ້ນແຫຼະ ເພິ່ນຈອດຢາງລົດໃຫ້ນະ ກໍເລີຍເລື່ອນໄປເຫັນຄລິບ ທັງຄລິບບ່າວຈິດເພິ່ນ ທີ່ວ່າເມຍລາວເສຍຫັ້ນແຫຼະພີ່ນ້ອງ ທີ່ວ່າລູກລາວນ້ອຍໆຫັ້ນແຫຼະເນາະ 3 ປີ ນີ້ເດ້ ນີ້ສາວບຸນເຫັນຄລິບບ່າວຈິດນີ້ແຫຼະ ແລກໆກະພີ່ນ້ອງເອີຍ ລູກນະໄດ້ຢູ່ໄດ້ປະມານ 9 ເດືອນ ແລ້ວປະໄວ້ນຳແມ່ເຖົ້າ ແລ້ວເຈົ້າມາແມ່ນບໍ່? ເຫັນແລກໆກໍໄດ້ ເຈົ້າຍັງຢູ່ພຸ້ນຢູ່ ເມຍເສຍແລ້ວຍັງຢູ່ພຸ້ນຢູ່ບໍ່? ຍັງຢູ່ພຸ້ນ ລ້ຽງລູກ. ໂອ້ ລ້ຽງລູກຢູ່. ໂອ້ ບັດນີ້ແມ່ເຖົ້າ ແມ່ເຖົ້າໄດ້ປີໜຶ່ງ ແມ່ເຖົ້າເສຍ. ຄລິບນີ້ແຫຼະ ເຫັນມື້ວານນີ້ ຄລິບບ່າວຈິດນີ້ ນັ່ງເບິ່ງກໍເລີຍວ່າຊິໄປມື້ວານນີ້ ວ່າຊິໄປກໍເລີຍວ່າມັນສວຍ ແລ້ວກໍເລີຍບໍ່ໄດ້ໄປ. ພໍດີມາມື້ຄືນນີ້ພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນກໍໂທມາຫາທາງສາວບຸນເນາະ ທາງເອື້ອຍເພິ່ນໂທມາວ່າໃຫ້ສາວບຸນເຂົ້າໄປ ເຂົ້າໄປແດ່ເດີວ່າຊັ້ນ. ເຫັນເພິ່ນກໍດີໃຈນຳເພິ່ນພີ່ນ້ອງເນາະ ແລະກະທັງດີໃຈນຳກະອີ່ຕົນ ເຫັນແບບວ່າລູກລາວກໍນ້ອຍໆຫັ້ນນະ ລູກລາວນ້ອຍໆ ເຫັນແລ້ວເຮົາກໍຄິດອີ່ຕົນ ຕັ້ງແຕ່ເຫັນມື້ວານນີ້ກໍຄິດຢາກໄປເລີຍ ທາງສາວບຸນກໍໄດ້ ຄິດຢາກໄປ ສາວບຸນກໍໄດ້ ເຫັນແລ້ວສາວບຸນກໍເລີຍອັນທັກໄປຫາທາງບ່າວຈິດເພິ່ນມື້ວານນີ້ ກໍວ່າຊິໄປພ້ອມບ່າວຈິດຫັ້ນແຫຼະ ພໍດີປະຢາງລົດ ຈອດຢາງລົດ ສາວບຸນໄປລໍຖ້າທາງບ່າວຈິດເພິ່ນກໍເລີຍວ່າ ອ້າວ ມັນສວຍແຫຼະ ກໍເລີຍວ່າ ກັບຄືນມາ ກໍເລີຍບໍ່ໄດ້ໄປຊ້ຳມື້ວານນີ້. ແລ້ວພໍດີມື້ຄືນນີ້ທາງເອື້ອຍເພິ່ນສົ່ງຄລິບມາໃຫ້ເບິ່ງ ເຫັນແລ້ວກໍອີ່ຕົນເພິ່ນວ່າ ໄປແດ່ເດີບຸນເອີຍວ່າຊັ້ນ. ມື້ນີ້ເນາະ ສາວບຸນຊິເຂົ້າໄປຫາພີ່ນ້ອງພໍ່ໝ້າຍກະອີ່ຕົນແດ່ ພໍແລ້ວກໍໄດ້ເນາະ. ໂອ້ຍ ຊີ້ແຫຼະພີ່ນ້ອງເອີຍ ຄົນບ້ານເຮົາໄດ້ລູກແລ້ວກິນຜິດກຳ ຄືລາວບອກເມຍລາວນະ ຜິດກຳວ່າຊັ້ນ ກໍເລີຍອັນ ລູກໄດ້ 9 ເດືອນກະແມ່ກໍຈາກໄປວ່າຊັ້ນ. ໂອ້ຍ ເຫັນແລ້ວກໍອີ່ຕົນພີ່ນ້ອງເອີຍ. ຈັ່ງໃດກໍມື້ນີ້ສາວບຸນກໍຊິເຂົ້າໄປພີ່ນ້ອງ ຊິໄປຖາມລາຍລະອຽດນຳກັນຫັ້ນແຫຼະ. ແຕ່ຫຼາຍໆຄົນຫຼາຍຊ່ອງເພິ່ນໄປ ເພິ່ນກໍຖາມຄືກັນເນາະ ແຕ່ວ່າເຮົາຍັງບໍ່ທັນໄດ້ຖາມຫັ້ນນະ. ເຮົາກໍຢາກຮູ້ຄືກັນ ເພື່ອວ່າ FC ເຮົາເພິ່ນເຂົ້າມາເບິ່ງໃນຄລິບເຮົາ ມັນເປັນຈັ່ງໃດ ເລື່ອງລາວເປັນຈັ່ງໃດ. ເຫັນແລ້ວກະ ໂອ້ ອີ່ຕົນເນາະ ຄົນເຮົາກໍໄດ້ຊີ້ແຫຼະພີ່ນ້ອງເອີຍ ບໍ່ວ່າໃຜ ມີພົບກໍມີຈາກເນາະ ຄືເພິ່ນວ່າຫັ້ນແຫຼະ ເຫັນແລ້ວກໍໄດ້. ເພາະວ່າຄົນເຮົາມັນເລືອກເກີດບໍ່ໄດ້ເດ້ພີ່ນ້ອງ. ລາວກະໄປຢູ່ນຳແມ່ເຖົ້າເນາະ ໄປເອົາເມຍຢູ່ໄກ ລາວກະໄດ້. ເອົ້າ ຈັ່ງໃດກະເລື່ອງລາວມັນກະພຸ້ນແຫຼະ ທາງສະບຸນກະຊິໄປຖາມເພິ່ນຢູ່ພຸ້ນແຫຼະພີ່ນ້ອງເອີຍ ເພາະວ່າເຮົາເບິ່ງໃນຄລິບເຂົາເຈົ້າເນາະ ຫຼືວ່າຄລິບທັງຫຼາຍໆຊ່ອງໄດ້ ເພິ່ນໄປກະໄປຫຼາຍເດ້ພີ່ນ້ອງເອີຍ ເລີ່ມເຫັນເພິ່ນໄປດູທີ່ເບິ່ງທີ່ເບິ່ງທາງໃຫ້ລາວແລ້ວໃດ ຈັກວ່າຊິໄດ້ອັນໄປເບິ່ງທີ່ເບິ່ງທາງໃຫ້ແລ້ວວ່າຊັ້ນ. ເອົ້າ ມື້ນີ້ທາງສະບຸນກະຊິເຂົ້າໄປເບິ່ງຄືກັນພີ່ນ້ອງ ຊິໄປເບິ່ງທີ່ນຳເພິ່ນຄືກັນ. ທີ່ລາວນີ້ກະເຫັນເພິ່ນເວົ້ານີ້ກະ 30 ຄູນ 30 ນີ້ກະໃນລາຄາ 50,000 ເພິ່ນວ່າ. ຈັ່ງໃດກະຕິດຕາມໄປນຳກັນເດີພີ່ນ້ອງເດີ. ມື້ນີ້ທາງສະບຸນຊິເຂົ້າໄປຫາພໍ່ໝ້າຍລູກໜຶ່ງເນາະ ຊິເຂົ້າໄປຫາພີ່ນ້ອງເອີຍ ເພາະວ່າຈຸດປະສົງຢາກໄປແຕ່ມື້ວານນີ້ ກະພໍດີມື້ຄືນນີ້ລົມກັບທາງເອື້ອຍ ເພິ່ນກໍບອກວ່າມື້ອື່ນລະໄປເດີວ່າຊັ້ນ. ມື້ນີ້ທາງສະບຸນກໍເລີຍບໍ່ໃຫ້ລູກຊາຍໄປນາມື້ນີ້ ເພາະວ່າທາງສະບຸນກໍຍັງບໍ່ເຄີຍໄປທາງນັ້ນນະນະທຸກຄົນເນາະ. ຈັ່ງໃດກໍຂໍໃຫ້ເພິ່ນໂຊກດີເນາະ ກໍຂອບຄຸນທາງເອື້ອຍທີ່ວ່າມາໃຫ້ນ້ອງໄປງານນີ້ເນາະ. ທາງເພິ່ນໂທມາຫາວ່າໃຫ້ໄປຖ່າຍນຳກັນ ໄປເບິ່ງເພິ່ນນະ ໄປເບິ່ງນຳກັນວ່າຊັ້ນເນາະ. ເອົ້າ ຈັ່ງໃດກໍຂອບຄຸນຫຼາຍໆເດີເອື້ອຍເດີ ທີ່ຍັງບໍ່ເປັນຫ່ວງເປັນໃຍ ແລ້ວກໍຍັງຄອຍໃຫ້ກຳລັງໃຈທາງສະບຸນ. ເພິ່ນວ່າ ໂອ້ຍ ທາງສະບຸນກໍບໍ່ໄດ້ມີງານແຕ່ດົນແລ້ວວ່າຊັ້ນ. ທາງເອື້ອຍອັນນ້ອຍນະແຮງໃຫ້ອັນກຳລັງໃຈນ້ອງມາໂດຍຕະຫຼອດ. ທາງເອື້ອຍນ້ອຍນີ້ບໍ່ຢາກຊິເວົ້າເລີຍພີ່ນ້ອງເອີຍ ຈັກສະບຸນຊິປຽບສ່ຳໃດ. ທາງເອື້ອຍນ້ອຍ ທາງໄອທີເນາະ ທີ່ເພິ່ນຢູ່ນຳສະບຸນ ແລ້ວກໍທາງເອື້ອຍໃຈດີ ທີ່ເພິ່ນຢູ່ນຳປັດຈຸບັນນີ້ເນາະ ກໍຂອບຄຸນທັງເອື້ອຍທັງອ້າຍເບິດສູ່ຜູ້ສູ່ຄົນເນາະ ທີ່ຄອຍເທກແຄ ແລ້ວກໍຄອຍຊັບພອດນ້ອງທຸກສິ່ງທຸກຢ່າງເນາະ. ກໍຂອບຄຸນທາງແມ່ນຳເດີ ທາງແມ່ໜູຄຳສອນເນາະ ລູກກໍບໍ່ໄດ້ເຄີຍລືມບຸນລືມຄຸນແມ່ ທີ່ຜ່ານມາແມ່ກໍເບິ່ງແຍງລູກມາໂດຍຕະຫຼອດເນາະ. ຊຸມື້ນີ້ກໍຂໍໃຫ້ແມ່ຢູ່ດີມີແຮງເດີ ແມ່ກໍບໍ່ຄ່ອຍສະບາຍເນາະ ຂໍໃຫ້ແມ່ສຸກກາຍສະບາຍໃຈເດີແມ່ເດີ ເປັນອີ່ຫຍັງກໍຂໍໃຫ້ເຊົາໄວໆເນາະ ສາທຸ. ກ່ອນອື່ນກໍຂອບຄຸນທາງເອື້ອຍນ້ອຍ ແລ້ວກໍທາງໄອທີ ແລ້ວກໍທາງເອື້ອຍໃຈດີເນາະ ທີ່ຄອຍຊັບພອດນ້ອງທຸກສິ່ງທຸກຢ່າງເນາະ. ຂອບໃຈຫຼາຍໆເດີ ທີ່ຊ່ວຍເຫຼືອນ້ອງມານຳ. ມື້ນີ້ນ້ອງກໍຊິເດີນທາງໄປພຸ້ນແຫຼະ ຍັງລໍຖ້າລູກກິນເຂົ້າຢູ່ໃນ ແມ່ກໍອອກມານັ່ງອັດຄລິບຢູ່ນອກ. ພີ່ນ້ອງເອີຍ ເປັນຄຶ້ມໆຝົນຈັ່ງໃດບຸພີ່ນ້ອງ ເປັນມືດໆຈັ່ງໃດ ມື້ນີ້ກໍໄດ້ມືດໆມົວໆ ຂະໜາດນັ່ງຢູ່ແຈ້ງຢູ່ໄດ໋ນີ້. ບັນຍາກາດບ້ານເຮົາຊີ້ແຫຼະພີ່ນ້ອງ ຝົນບໍ່ຕົກກໍແມ່ນແດດອອກ ແດດນີ້ດົນແລ້ວພີ່ນ້ອງ ຝົນກໍບໍ່ຕົກ ເຮັດໄຮ່ເຮັດນາກໍຍາກແດ່ພີ່ນ້ອງເອີຍ. ມື້ນີ້ກໍຕິດຕາມໄປເບິ່ງໄປຊົມນຳກັນເດີພີ່ນ້ອງ ວ່າມື້ນີ້ສາວບຸນເຂົ້າໄປ ແລະຢາກໃຫ້ສາວບຸນເຂົ້າໄປຫາທາງອັນຜູ້ທີ່ລາວເປັນພໍ່ໝ້າຍຫັ້ນແຫຼະເນາະ ອາຍຸ 27 ປີ ພີ່ນ້ອງເອີຍ ກຳລັງສ້າງຄອບສ້າງຄົວຊີ້ແຫຼະ ຄົນເຮົາກໍໄດ້. ອ້າວ ບໍ່ເປັນຫຍັງ ຄົນເຮົາມີຄົບກໍມີຈາກແຫຼະພີ່ນ້ອງ ກໍມີແຕ່ໃຫ້ກຳລັງໃຈກັນເນາະ. ມື້ນີ້ຝາກທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈສາວບຸນນຳເດີ. ມື້ນີ້ຊິເຂົ້າໄປຫາເພິ່ນ ມື້ນີ້ທາງຜູ້ໃຫຍ່ໃຈດີ ແລ້ວກໍທາງເຂົ້າໄປຄອຍເບິ່ງແຍງເນາະ. ຕອນນີ້ກໍອາດ ບາງທີເພິ່ນອາດຊິມີທີ່ດິນໃນໄວໆນີ້ແຫຼະພີ່ນ້ອງ. ມື້ນີ້ກໍຊິເຂົ້າໄປເບິ່ງນຳເພິ່ນເນາະ ເຫັນເພິ່ນເບິ່ງທີ່ດິນທີ່ດອນ ອາດຊິ ເພິ່ນກໍຖືວ່າຜ່ານໂຊກຮ້າຍມາ ກໍອາດຊິມາພໍ້ໂຊກດີ ຫຼັງຈາກທີ່ທີມງານຢູທູບເຂົ້າໄປຫາ ແລ້ວກໍມີຜູ້ຫຼັກຜູ້ໃຫຍ່ຍື່ນໄມ້ຍື່ນມືເຂົ້າໄປຊື້ແນວກິນແນວຢູ່ເນາະ ໄປຫາລາວ ໄປເທກແຄລາວ. ກໍຍັງດີທີ່ວ່າມີຜູ້ທີ່ເພິ່ນໃຫ້ລາວມາພັກມາເຊົາຢູ່ເຮືອນລາວຫັ້ນແຫຼະ ເພິ່ນກໍຍັງໃຈດີເນາະ ທີ່ວ່າໃຫ້ລາວພັກພິງຫັ້ນນະທຸກຄົນ ແບບວ່າໃຫ້ໂອກາດຄົນທີ່ບໍ່ມີບ່ອນພັກບ່ອນເຊົາ. ລາວກໍຖືວ່າເປັນຄົນທີ່ວ່າ ມີນ້ຳໃຈເນາະ ຜູ້ທີ່ວ່າໃຫ້ລາວມາຢູ່ນຳຫັ້ນນະ. ເອົາ ຈັ່ງໃດມື້ນີ້ກໍຊິໄປພໍ້ກັນຢູ່ພຸ້ນແຫຼະພີ່ນ້ອງ ຕິດຕາມແລ້ວກໍໃຫ້ກຳລັງໃຈເດີພີ່ນ້ອງເດີ. ມື້ນີ້ສາວບຸນຊິເຂົ້າໄປມື້ນີ້ ເຂົ້າໄປຫຍັງກໍຕິດຕາມເບິ່ງນຳກັນພີ່ນ້ອງ ບໍ່ຮູ້ວ່າຊິໄປຖືກທາງບໍ່ ເພາະວ່າເຮົາກໍຍັງບໍ່ເຄີຍໄປຈັກເທື່ອເນາະ. ຈັ່ງໃດກໍໄປພໍ້ກັນຢູ່ພຸ້ນເດີພີ່ນ້ອງເດີເນາະ. ຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈ ຈັ່ງໃດກໍໃຫ້ກຳລັງໃຈກັນຄືເກົ່າເນາະ ເພາະວ່າທາງສາວບຸນນີ້ກໍບໍ່ໄດ້ອອກນອກ ຫຼືວ່າບໍ່ໄດ້ມີວຽກດົນແລ້ວທຸກຄົນເນາະ. ຊ່ວງໜຶ່ງນີ້ກໍເຮັດເຮືອນເຈົ້າຂອງດົນເຕີບຢູ່ພີ່ນ້ອງເອີຍ. ເອົາ ຈັ່ງໃດມື້ນີ້ກໍປະມານນີ້ແຫຼະພີ່ນ້ອງ ມາແຈ້ງບອກ FC ເນາະ ວ່າຊິໄປຫາທາງອັນພໍ່ໝ້າຍລູກໜຶ່ງເນາະ. ເອົາ ພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ຄລິບນີ້ສາວບຸນກະຊິຂໍໂຕໄປກ່ອນເນາະ ບາດນີ້ພໍ້ກັນໃນຄລິບໜ້າ. ສຳບາຍດີ.